ສະບາຍດີທຸກຄົນເນາະ, ສຳລັບຄລິບນີ້ຂ້າພະເຈົ້າຈະມາແນະນຳທຸກຄົນເນາະ ໄດ້ຮູ້ຈັກກັບວິທີການແລກຕົວເຈທອງເນາະ, ເຊິ່ງວ່າຕົວເຈທອງ ຫຼືວ່າຕົວເຈຂາວ ຫຼືວ່າຕົວເຈແດງ ແຕ່ລະຕົວເຈນີ້ກໍປຽບເໝືອນເຊັກເງິນສົດອັນໜຶ່ງເນາະ ທີ່ວ່າເຮົາສາມາດນຳໄປແລກເປັນເງິນໄດ້ເນາະ, ເຊິ່ງວ່າເປັນຕົວເຈທີ່ວ່າຢູ່ໃນລະບົບຂອງ Selection ເນາະ, ຕົວເຈຕ່າງໆທີ່ກ່າວມາເນາະ. ສຳລັບຕົວເຈຂາວເນາະ ມີມູນຄ່າຢູ່ທີ່ 1 ບາດເນາະ, ຕົວເຈແດງມີມູນລະຄ່າຢູ່ທີ່ໃບລະ 5 ບາດເນາະ, ແລ້ວກະຕົວເຈທອງ ຫຼືວ່າຕົວເຈຄຳຫັ້ນເນາະ ມີມູນລະຄ່າຢູ່ທີ່ 10 ບາດຕໍ່ໜຶ່ງໃບເນາະ. ດຽວຈະພາທຸກຄົນເນາະໄປເບິ່ງວິທີການແລກອອກມາເປັນເງິນກັນເລີຍເນາະທຸກຄົນເນາະ, ໄປເບິ່ງວິທີກັນເລີຍເນາະ. ເມື່ອເຮົາເຂົ້າມາໃນລະບົບແລ້ວເນາະທຸກຄົນເນາະ, ໃຫ້ເຮົາເຂົ້າໄປຫາເມນູເນາະ ໂດຍການກົດຮູບທີ່ວ່າຢູ່ທາງເບື້ອງຂວາລຸ່ມສຸດເນາະ, ກໍຈະປາກົດເມນູຕ່າງໆເນາະຂຶ້ນມາເນາະ. ໃຫ້ເຮົາເຂົ້າໄປຫາຫ້ອງຄຸກກີ້ເນາະ, ໃຫ້ເຮົາເຂົ້າໄປຫາຫ້ອງຄຸກກີ້ ເພາະວ່າເຮົາຈະທຳການໄປແລກຕົວເຈເນາະ. ພາຍໃນຫ້ອງຄຸກກີ້ນີ້ກໍຈະມີໄອເທັມຫຼາຍໆຢ່າງເນາະ, ບໍ່ວ່າຈະເປັນເພັດດາວ ຫຼືວ່າຄຸກກີ້ເນາະ, ແລ້ວກໍມີຕົວເຈຂາວ ຕົວເຈແດງ ແລ້ວກໍຕົວເຈທອງ. ສຳລັບຕົວເຈທອງນີ້ ຈະສາມາດມີໄດ້ກໍຕໍ່ເມື່ອເຮົາຢູ່ໃນຕຳແໜ່ງຊູພຣີມຂຶ້ນໄປ, ເຊິ່ງວ່າຕົວເຈທອງ ຫຼືວ່າຕົວເຈຄຳນີ້ເນາະ ໄດ້ມາຈາກການແນະນຳ ຫຼືວ່າການຂາຍຊ່ອງໂອ້ໂຫສຸດຄຸ້ມຫັ້ນເອງເນາະທຸກຄົນເນາະ, ຈຶ່ງຈະໄດ້ຮັບຕົວເຈທອງເນາະໃນປັດຈຸບັນນີ້ນະເນາະ. ຕົວເຈແດງນີ້ຈະມີຕັ້ງແຕ່ຕຳແໜ່ງມາສເຕີຂຶ້ນໄປເນາະ, ມາສເຕີຂຶ້ນໄປຈຶ່ງຈະສາມາດມີຕົວເຈແດງໄດ້ເນາະ. ຕົວເຈແດງນີ້ໄດ້ມາຈາກການເຮັດທາສເກັບຄະແນນເນາະ, ຫຼັງຈາກມີຄະແນນແລ້ວເນາະ ເຮົາກໍຈະໄປເຮັດທາສເກັບຄຸກກີ້ເນາະ. ເມື່ອມີຄະແນນແລ້ວກະຄຸກກີ້ເນາະ, ເຮົາຈະໃຊ້ທັງຄະແນນແລ້ວກະຄຸກກີ້ບວກກັນເນາະ ເພື່ອມາແລກຕົວເຈແດງເນາະ. ຕົວນີ້ເນາະ ມີສະເພາະຕຳແໜ່ງມາສເຕີຂຶ້ນໄປເນາະ. ສ່ວນຕົວເຈຂາວເນາະ ຈະມີທຸກຕຳແໜ່ງເນາະ, ບໍ່ວ່າຈະເປັນຟິດເຕີຂຶ້ນໄປຫາຊູພຣີມ ຫຼືວ່າອີລິດເນາະ, ກໍສາມາດແລກຕົວເຈຂາວໄດ້ເຊັ່ນດຽວກັນເນາະ, ສາມາດແລກຕົວເຈຂາວໄດ້ເຊັ່ນດຽວກັນເນາະ. ແຕ່ສຳລັບຕຳແໜ່ງຟິດເຕີແລ້ວເນາະ ຈະບໍ່ສາມາດມີຕົວເຈແດງ ຫຼືວ່າຕົວເຈທອງໄດ້ເນາະ, ບໍ່ສາມາດຫາຕົວເຈປະເພດນີ້ໄດ້ເນາະ. ສ່ວນໃຫຍ່ແລ້ວຄົນທີ່ວ່າຢູ່ໃນຕຳແໜ່ງສູງໆ ບໍ່ວ່າຈະເປັນມາສເຕີ ຫຼື ຊູພຣີມເນາະ, ເຂົາເຈົ້າຈະບໍ່ແລກຕົວເຈຂາວມາໄວ້ເນາະ, ເພາະວ່າມັນສິ້ນເປືອງເນາະ, ມັນສິ້ນເປືອງຄຸກກີ້ເນາະ, ແລ້ວກໍມັນມີມູນລະຄ່າໜ້ອຍເນາະ. ສ່ວນໃຫຍ່ແລ້ວເຂົາຈະແລກຕົວເຈແດງ ແລ້ວກໍຕົວເຈທອງເນາະ. ໂອເຄເນາະ, ບັດນີ້ເພື່ອບໍ່ເປັນການເສຍເວລາເນາະ, ເຮົາມາທຳການແລກຕົວເຈທອງກັນເລີຍເນາະ. ຕອນນີ້ຂ້າພະເຈົ້າມີຕົວເຈທອງຢູ່ທີ່ 2,300 ຕົວເຈທອງເນາະ. ການແລກເຮັດຈັ່ງໃດເນາະ? ການແລກເຮົາເລື່ອນຂຶ້ນມານີ້ເນາະ, ເຫັນບໍ່? ເຮົາຈະເຫັນປຸ່ມແດງໆນີ້ເນາະ ທີ່ຂຽນວ່າແລກເງິນດ້ວຍຕົວເຈເນາະ, ແລກເງິນດ້ວຍຕົວເຈ. ໃຫ້ເຮົາກົດເຂົ້າໄປຫາເລີຍເນາະ, ແລກເງິນດ້ວຍຕົວເຈເນາະ. ຕົວເຈທອງມີມູນລະຄ່າໃບລະ 10 ບາດເນາະ. ຂ້າພະເຈົ້າມີທັງໝົດຢູ່ 2,300 ໃບເນາະ, ຂ້າພະເຈົ້າມີຢູ່ທັງໝົດ 2,300 ໃບ. ໂອເຄ ແລ້ວເຮົາກົດເຂົ້າໄປຫາເລີຍເນາະ. ໃນຫຼັກການຂອງການແລກເນາະ, ໜຶ່ງ ໃຫ້ເຮົາໃສ່ຈຳນວນກ່ອນເນາະ. ຂ້າພະເຈົ້າຈະແລກມາທັງໝົດເລີຍເນາະ 2,300 ໃບເນາະ. 2,300 ໃບນີ້ກໍຈະມີມູນຄ່າຢູ່ທັງໝົດ 23,000 ບາດເນາະ. ເຊິ່ງວ່າເຮົາຈະໃຊ້ຫຍັງໃນການແລກເນາະ? ທຸກຄົນຈຳເປັນຈະຕ້ອງມີຄະແນນທາກເນາະ, ຄະແນນທາກນີ້ຈຳເປັນຫຼາຍເນາະ, ເພາະວ່າມັນຈະໃຊ້ໃນການແລກນັ້ນແລກນີ້ ຕ້ອງໄດ້ມີຄະແນນເນາະ. ຖ້າວ່າບໍ່ມີຄະແນນ ກໍຕ້ອງໄດ້ຍອມເສຍ 10% ເພື່ອແລກອອກມາເປັນມູນຄ່າຂອງເງິນເນາະ. ເພາະວ່າທຸກຄົນເນາະ ທີ່ວ່າເຂົ້າມາເຮັດວຽກກັບສະຫຍາມຊີເລັກຊັນເນາະ ມີໜ້າທີ່ໃນການເຮັດການຕະຫຼາດໃຫ້ກັບບໍລິສັດກັນທຸກຄົນເນາະ. ຖ້າວ່າຜູ້ໃດບໍ່ມີເວລາເນາະ ໃນການເຮັດການຕະຫຼາດ ກໍຈະບໍ່ມີຄະແນນເນາະ. ໃນເມື່ອວ່າບໍ່ມີຄະແນນເນາະ ກໍຈຳເປັນຕ້ອງໄດ້ເສຍ 10% ເນາະ ເພື່ອໃຫ້ບໍລິສັດນຳເອົາເງິນຈຳນວນດັ່ງກ່າວນັ້ນເນາະ ໄປຈ້າງຕຳແໜ່ງນ້ອຍໆ ເຊັ່ນວ່າຕຳແໜ່ງຟິດເຕີເນາະ ເພື່ອວ່າໃຫ້ເຂົາເຈົ້າມາໂພສເຮັດການຕະຫຼາດແທນເຮົານັ້ນເອງເນາະ. ແຕ່ສຳລັບຂ້າພະເຈົ້າເອງເນາະ ມີຄະແນນທາກເນາະ, ເພາະສະນັ້ນແລ້ວ ຂ້າພະເຈົ້າຈະໃຊ້ຄະແນນທາກເນາະ ໃນການແລກເງິນຈຳນວນເຫຼົ່ານີ້ອອກມາ ກໍຄື 23,000 ບາດ ກໍຈະໃຊ້ຄະແນນຢູ່ທັງໝົດ 23,000 ຄະແນນເນາະ ຫຼືວ່າ 23,000 ຄະແນນນັ້ນເອງເນາະ. ເມື່ອກຳນົດຄ່າຕ່າງໆຮຽບຮ້ອຍແລ້ວເນາະ, ເຮົາກໍກົດປຸ່ມຢືນຢັນການແລກເລີຍເນາະ, ກົດຕຶງ. ກຳລັງດຳເນີນການ. ຮຽບຮ້ອຍເນາະທຸກຄົນເນາະ, ຮຽບຮ້ອຍເນາະ. ຕອນນີ້ຕົວເຈທອງເຮົາບໍ່ມີຈັກໃບແລ້ວເນາະ, ຕອນນີ້ຕົວເຈທອງເຮົາບໍ່ມີຈັກໃບແລ້ວ. ບັດນີ້ໃຫ້ເຮົາໄປຫາໜ້າວໍເລັດຂອງເຮົາເນາະ, ໜ້າທຳອິດຂອງເຮົາເບິ່ງເນາະ ວ່າເຮົາແລກອອກມາເປັນເງິນເປັນທີ່ຮຽບຮ້ອຍແລ້ວຫຼືຍັງເນາະ. ຕົວນີ້ເປັນໜ້າຕ່າງປັອບອັບໃນການໂປຣໂມດຄອນເສີດເນາະ ທີ່ຈະຈັດຂຶ້ນໃນວັນທີ 27 ເນາະ, 27 ເດືອນ 7 ນີ້ແຫຼະເນາະ. ຜູ້ໃດສົນໃຈເນາະ ສາມາດເຂົ້າຮ່ວມຄອນເສີດນີ້ໄດ້ເດີທຸກຄົນເນາະ. ບັດລາຄາ 990 ບາດເນາະ ສາມາດໄປຮ່ວມຄອນເສີດນີ້ໄດ້ເນາະ. ເຊິ່ງວ່າພາຍໃນງານນີ້ກະຟຣີທຸກຢ່າງເນາະ ພາຍໃນງານຟຣີທຸກຢ່າງ ແລ້ວກະມີຂອງຂວັນຫຼາກຫຼາຍລາງວັນເນາະ ລວມມູນຄ່າແລ້ວຮູ້ສຶກວ່າຈະບໍ່ຕ່ຳກວ່າ 1 ລ້ານບາດເນາະ. ຜູ້ໃດບໍ່ໄປນີ້ຖືວ່າພາດຢ່າງໃຫຍ່ເນາະ. ດຽວເຮົາມາເບິ່ງກັນເນາະວ່າເງິນເຂົ້າມາຫຼືຍັງ. ຕຶງ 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 ເຫັນບໍ່ທຸກຄົນ? ເຫັນບໍ່ທຸກຄົນ? ລາຍໄດ້ວັນນີ້ເນາະ ມື້ດຽວທະລຸໄປ 23,000 ບາດພາຍໃນມື້ດຽວເລີຍທຸກຄົນ. ເດືອນນີ້ເຮົາກໍມີຍອດຢູ່ທັງໝົດ 23,200 ບາດເນາະ. ເຖິງແມ່ນວ່າມື້ນີ້ຈະເປັນວັນອາທິດເນາະ ຫຼືວ່າວັນເສົາ ຫຼືວ່າວັນໃດໆກໍແລ້ວແຕ່ເນາະ ເຮົາສາມາດມີລາຍໄດ້ກັບ Selection Selection ດີບໍ່ນີ້ແຫຼະທຸກຄົນເນາະ. ເລື່ອນຂຶ້ນມາທາງເທິງທຸກຄົນ ເຫັນຫຍັງບໍ່ນີ້? ອັນນີ້ຄືຕຳແໜ່ງອັນຊົງກຽດອັນໜຶ່ງເນາະ ທີ່ວ່າຫາກໍໄດ້ມາໃໝ່ໆ ໝາດໆ ກໍຄືຕຳແໜ່ງ Elite ນັ້ນເອງເນາະ. ໂອເຄເນາະທຸກຄົນ ສຳລັບຄລິບນີ້ຂ້າພະເຈົ້າກໍຕ້ອງຂໍຈົບໄວ້ພຽງເທົ່ານີ້ເນາະ. ໂອ້ ດຽວມາເລື່ອນລົງມາທາງລຸ່ມກ່ອນເນາະ. ດຽວມື້ອື່ນຈຶ່ງຊິຖອນອອກມາເນາະ ມື້ອື່ນຈຶ່ງຊິຖອນອອກມາເນາະ. ສຳລັບເງິນຈຳນວນ 23,600 ບາດນີ້ເນາະ ດຽວມື້ອື່ນຈະຖອນເນາະ ຈະທຳການຖອນເນາະ ເຂົ້າສູ່ບັນຊີ BCL One ຂອງເຮົານັ້ນເອງເນາະ. ສຳລັບຜູ້ໃດເນາະທີ່ວ່າສົນໃຈຢາກມີລາຍໄດ້ກັບ Selection ເນາະ ສາມາດຕິດຕໍ່ເຂົ້າມາຫາຂ້າພະເຈົ້າໄດ້ເລີຍເນາະທຸກຄົນເນາະ ທັກມາເນາະ. ສ່ວນລາຍລະອຽດຕ່າງໆເນາະ ຈະຂໍແນະນຳພາຍຫຼັງເນາະທຸກຄົນເນາະ. ສຳລັບຄລິບນີ້ກໍຕ້ອງຂໍກ່າວຄຳວ່າສະບາຍດີເນາະທຸກຄົນເນາະ.